ສະບາຍດີພີ່ນ້ອງ ມັນຈະເຮັດກ້ອຍໝູ. ນີ້ເບິ່ງເຮີ້ຍກະຊີ ເບິ່ງປ້າ ຂ້ອຍກ້ອຍໝູ. ຂ້ອຍເຫັນອັນເຈົ້າໂທມາຢູ່ວານນີ້ ຂ້ອຍກ້ອຍໝູແລ້ວນີ້ ຂ້ອຍຊິໄປອັນໂທຫາເຈົ້າ. ເບິ່ງ ເຮັດໃຫ້ມັນແຕກ ເຮັດໃຫ້ອັນຊີ້ນໝູນະ ເຮົາຂົ້ວລະ ຄັນວ່າຜູ້ໃດບໍ່ມັກຂົ້ວກໍຕົ້ມ ປີ້ງ ເອົາມາຊອຍ. ຂ້ອຍຫາກັນບໍ່ເຮັດມື້ນີ້. ນີ້ແມ່ນໜັງໝູ ຢາກໃສ່ໜ້ອຍໃສ່ຫຼາຍກໍເລື່ອງຂອງເຮົາ ບໍ່ຢາກໃສ່ຫຼາຍກໍເລື່ອງຂອງເຮົາ ຫຍັງກໍເລື່ອງຂອງເຮົາໝົດ. ນີ້ ໃສ່ສ່ຳນີ້ແຫຼະ ໜັງ. ນຳໃດນຳໜຶ່ງ ຂ້ອຍບໍ່ໄດ້ກ້ອຍໝູເດ້ພີ່ນ້ອງ ເພາະວ່າຂ້ອຍບໍ່ໃຫ້ສູ່ກ້ອຍ ເພາະຂ້ອຍບໍ່ໃຫ້ສູ່ກິນ ວ່າຊັ້ນຊະ. ນີ້ອັນໝາກນາວ ບັດນີ້ຂາດບໍ່ໄດ້ຄືໝາກນາວ ເພາະຂ້ອຍກ້ອຍໝູນີ້ ຂ້ອຍກໍໃສ່ໝາກນາວ ກ້ອຍໄກ່ຂ້ອຍກໍໃສ່ໝາກນາວເດີພີ່ນ້ອງເດີ. ໂຕນີ້ຄືຊິແມ່ນໜັງໝູບໍ່ໄດ້ຊອຍ ບໍ່ຊອຍກໍລົງນີ້ເລີຍ. ຂ້ອຍກໍຊີມເບິ່ງ ຢ້ານມັນສົ້ມໂພດ ສົ້ມຫຼາຍມັນກໍບໍ່ເປັນຕາກິນ. ກ້ອຍໝູກ້ອຍໝາກໍໄດ້. ໃສ່ອີກ ຂ້ອຍມັກສົ້ມ ແຕ່ວ່າມັກກິນສົ້ມ. ນີ້ກໍເຄື່ອງໃນມັນ ມ້າມມີ້ມັນ. ນີ້ກ່ອນອື່ນກໍນ້ຳປາແດກ ສັ່ນໆເບິ່ງກ່ອນ ນ້ຳປາແດກກໍນ້ຳປາແດກຕົ້ມເອງ. ກອດມັນກ່ອນ ກອດປາແດກ ບໍ່ຢ້ານເພິ່ນຂວ້ຳ. ໃສ່ບໍ່ໃສ່ຫຼາຍ ເພາະວ່າຢ້ານມັນເຄັມ ເຄັມແລ້ວບໍ່ເປັນຕາກິນ. ອັນນີ້ຂອງແປ້ງນົວເຮົາລົງໄປ ແປ້ງນົວນີ້ຜູ້ໃດມັກອັນໃສ່ໜ້ອຍໃສ່ຫຼາຍກໍເລື່ອງຂອງຜູ້ມັກ ຜູ້ບໍ່ມັກກໍບໍ່ຕ້ອງໃສ່ ຊັ້ນລະ. ໂຕນີ້ແປ້ງນົວນີ້ມັນບໍ່ໄດ້ສຳຄັນປານໃດ ມັນສຳຄັນແຕ່ວ່າຢາກອັນໃຫ້ເຈົ້ານົວຊື່ໆ. ຄັນໝາກພິກນີ້ກໍສຳຄັນ ເພາະໃຫ້ເຈົ້າເຜັດ ຄັນວ່າກ້ອຍເຜັດ ຕຳບໍ່ເຜັດ ມັນກໍບໍ່ເປັນຕາກິນ. ແປ້ງນົວນີ້ມັນກໍນົວຊ່ອຍ ວ່າຊຸບຜັກຊຸບໝີ່ ມັນບໍ່ມີຊີ້ນມີໄຂ່ໃສ່ຫຼາຍໆ ແປ້ງນົວ. ຄັນມີຊີ້ນມີໄຂ່ຊິໃສ່ໜ້ອຍໆ ເພາະມັນນົວຊີ້ນແລ້ວ. ຊັບ up to you guys ຜູ້ໃດມັກກໍໃສ່ເປັນພຽງທາງຮູປາກເຮົາລະ ຄັນເຮົາແຊບເຮົາກໍໃສ່ ເຮົາບໍ່ແຊບເຮົາກໍບໍ່ໃສ່. ອັນນີ້ເຂົ້າຂົ້ວເດີ ຂອງເມືອງລາວ ໝາກພິກຂົ້ວ ແປ້ງນົວ ນ້ຳປາແດກ ກ້ອຍໝູ. ໃສ່ອັນ ໃສ່ມັນ ໃສ່ໜັງມັນ ກ້ອຍໝູນະ ຂອງທຳມະຊາດ ແຕ່ໂຕນີ້ມັນບໍ່ທຳມະຊາດ ເພາະວ່າຊອຍບໍ່ເຫັນ. ເອີຍ ມຶງຊິຊີມມາກ່ອນ ເພາະວ່າບໍ່ພໍໝາກນາວ ຂ້ອຍໃສ່ໝາກນາວກ່ອນພີ່ນ້ອງ ໝາກນາວໜ່ວຍໜຶ່ງໃສ່ໆ. ຖ້າໃຜກິນສົ້ມບໍ່ໄດ້ ບໍ່ຕ້ອງກິນນຳຂ້ອຍເດີ ຕ້ອງໃສ່ສັບເປດອອກ. ແລ້ວກໍໃສ່ກັບໄວ້ ບາດເຮົາຢາກກໍກິນເຂົ້າ. ສົ້ມ ບາດນີ້ຮູ້ສຶກສົ້ມ. ເບິ່ງກ່ອນຊິວ່າມັນບໍ່ນົວ ແປ້ງນົວບໍ່? ຄືວ່ານົວລະ. ກໍວ່ານົວລະ ຕ້ອງນົວກ່ອນ. ໝາກພິກນີ້ຂ້ອຍຊິກັດເອົາພີ່ນ້ອງເອີຍ. ໂອ້ຍ ໝາກພິກຢູ່ໃນນອກຫັ້ນນະ ຕຳກັບຕົ້ມນັ້ນແຫຼະປ້ານີ້ ບ່ອນເຈົ້າເວົ້າໝາກພິກ ມຶງຄືຍັງອັນນັ້ນຢູ່ໃນເລົ້ານະວ່າ. ໂອ້ຍ ຕົ້ມແລ້ວເດ້ບາດນີ້. ມັນເປັນຄືຕົ້ມ ເຈົ້າເບິ່ງ ທີ່ນອນໄປເກັບມາເຊົ້ານີ້. ໂອ້ຍ ຢ່າວ່າມັນບໍ່ໜາວໄດ໋ ຢູ່ໃນໃນນີ້ກໍໄດ້ຮະ ຄືຕົ້ມນີ້ລາວເຂົ້າມານະປ້າ. ວ່າ ກ້ອຍຫອຍ ຍົກກ້ອຍຫອຍ ພໍກ້ອຍໝູພໍດີເລີຍ. ສັດເອີຍ ຈັ່ງຮອດກ້ອຍຫອຍບາດນີ້. ເອີຍ ນ້ອງ ແຊບພີ່ນ້ອງເອີຍ. ກ້ອຍໝູອັນນີ້ນັ້ນ ກ້ອຍໝູພາສາລາວ ໃສ່ເຂົ້າຂົ້ວ ໃສ່ແປ້ງນົວ ໝາກພິກຂົ້ວ. ເອີຍ ທີ່ຂົ້ວກໍຫອມ ຫອມຂົ້ວເອງ ໃສ່ອີກກໍໃສ່ອີກ. ໃຫ້ມັນເຜັດ. ກໍຍັງຕ້ອງໃຫ້ມັນເຜັດໆ ພີ່ນ້ອງເອີຍ. ແປວ່າບໍ່ໄດ້ກິນໃຫ້ເບິ່ງເດີພີ່ນ້ອງເດີ ມື້ນີ້ບີຊີຫຼາຍ. ມີແຕ່ກ້ອຍໃຫ້ເບິ່ງ ຖ້າກິນກໍຊິນັ່ງກິນຜູ້ດຽວ. ເປັນຕາແຊບຢູ່ບໍ່ເຮີ້ຍ? ມີແຕ່ກິນນອນແລ້ວຊິມານັ່ງກິນ. ໜັງກໍຍັງບັກຫຼາຍໆ. ນີ້ຂ້ອຍຊິໃສ່ກະປ໋ອງໄວ້ເດີພີ່ນ້ອງ ບາດຂ້ອຍຢາກຂ້ອຍຈັ່ງຊິກິນ. ພຸ້ນ ໃສ່ໄວ້ນີ້ ກິນກະຕັກກິນ ຍາກຫຍັງຂອງຢູ່ຂອງກິນນະ. ໝາກພິກສັກກຶກລົງໄປ ເຫັນບໍ່ເຮີ້ຍກາຊີ ມຶງເບິ່ງ. ກູບໍ່ໄດ້ມັກກ້ອຍໝູເດີ ກູປີນີ້ແຫຼະ ກູຢາກກິນກ້ອຍໝູກ້ອຍເປັດ ກູຊິຊື້ເປັດມາກ້ອຍອີກ. ເຫັນບໍ່ນີ້ ກອງບັກໃຫຍ່ໜຶ່ງ ນີ້ໝາກພິກອັນ ໝາກພິກຕົ້ມນີ້ກໍມາສັກຈຶກ ນີ້ ສັກຈຶກ ສັກຈຶກ ນີ້ເດ້. ພາສາລາວເພິ່ນສັກໝາກພິກໄວ້ ບໍ່ໃຫ້ມັນຄາຍເຄື່ອງເດີພີ່ນ້ອງ. ໜຶ່ງ ລາບປູລາບປາຫັ້ນ ຜູ້ເຖົ້າໂບລານຂ້ອຍນັ້ນ ເພິ່ນບໍ່ໃຫ້ເອົາໝາກພິກສັກ ເພິ່ນເອົາຄຳເຂົ້າສັກ. ພວກເຈົ້າຢ່າຂີ້ດຽດເດີ ຄັນເມືອເມືອງລາວຫັ້ນນະ ວ່າ ໂອ້ຍ ຄຳເຂົ້າມາສັກໃສ່ລາບປາ ບໍ່ແມ່ນ ເພິ່ນສັກບໍ່ໃຫ້ມັນຄາຍເຄື່ອງ ຈັ່ງຊັ້ນລະ. ເອົາ ດີແອນ ພີ່ນ້ອງ ຢູ່ດີມີແຮງທຸກຜູ້ທຸກຄົນ ລາບກ້ອຍໝູ. ໂອເຄ ຂອບອົກຂອບໃຈຜູ້ໃດມາຕິດຕາມມາເບິ່ງຂອງຂ້ອຍເດີ. ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຜູ້ໃດກໍໄດ້. ບາຍບາຍ.